ະບາຍດີ ສະບາຍດີ ສະບາຍດີພີ່ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງໜິງສາວລາວເດີທຸກຄົນ. ມື້ນີ້ນ້ອງໜິງກັບນ້ອງແພນເຄ້ກໄດ້ມາຖ່າຍບັນຍາກາດໃກ້ໆບ້ານກັນ ໃກ້ໆບ້ານນ້ອງໜິງໃຫ້ພີ່ໆ FC ເບິ່ງເດີເນາະ. ເປັນຄົວອູ່ເນາະທຸກຄົນເນາະ ເປັນຄົວອູ່ທີ່ນິຍົມແຮງ. ຕອນທີ່ນ້ອງໜິງຮຽນມາ ຕອນທີ່ນ້ອງໜິງຍັງຮຽນຢູ່ ນ້ອງໜິງກະມາເນາະທຸກຄົນເນາະ ຕອນນັ້ນຍັງບໍ່ໄດ້ຖ່າຍຄລິບເດເນາະ ກະມາຫຼິ້ນຊື່ໆ ມາຖ່າຍຮອກຖ່າຍຮູບເນາະທຸກຄົນ. ຕອນນັ້ນເພິ່ນຍັງບໍ່ໄດ້ແປງດີປານນີ້ໃດ໋ທຸກຄົນ. ມາບາດນີ້ເພິ່ນກະແປງເປັນຄົວເຫຼັກ ເພິ່ນກະຂ້າມຮົ້ວ ຂ້າມຂົວນີ້ໄປສວນ ໄປໄຮ່ໄປນາເພິ່ນ ເພິ່ນກະຈະໄດ້ຂີ່ລົດຂ້າມໄປໄຮ່ໄປສວນເພິ່ນເນາະທຸກຄົນ ເພາະວ່ານາເພິ່ນນັ້ນໄດ້ຢູ່ຟາກນັ້ນເນາະ ມັນເປັນນ້ຳໃຫຍ່ເນາະ. ຕອນນັ້ນ ຕອນທີ່ນ້ອງໜິງມາຫັ້ນນະທຸກຄົນ ເພິ່ນຍັງບໍ່ທັນໄດ້ລົດນີ້ນະ ຍັງຂ້າມໄປຟາກນັ້ນບໍ່ທັນໄດ້ເທື່ອໃດເນາະ. ດຽວນ້ອງໜິງຊິພາພີ່ໆ FC ໄປເບິ່ງບັນຍາກາດພ້ອມໆກັນເລີຍເນາະ. ຕອນນີ້ກະຄ້າຍແລງແລ້ວ ປະມານ 3 ຫາ 4 ໂມງເນາະທຸກຄົນເນາະ. ນ້ອງແພນເຄ້ກຕອນແລງນີ້ບໍ່ໄດ້ໄປໂຮງຮຽນ ກະເລີຍເອົານ້ອງແພນເຄ້ກມານຳ. ບໍ່ມີຄູ່ມາທຸກຄົນ ບໍ່ມີແບບ ຖ້າຊິມາຄົນດຽວກະຢ້ານຫັ້ນນະເນາະ ເພາະວ່າມັນບໍ່ແມ່ນເຂດບ້ານເຮົາ ມັນກະແມ່ນຢູ່ເຂດໃກ້ໆຄຽງບ້ານເຮົາ ບ້ານຕິດບ້ານກັນເນາະ. ມັນເປັນບ້ານຕິດບ້ານໄປຕໍ່ໆໄປເນາະທຸກຄົນເນາະ. ມັນບໍ່ແມ່ນເຂດບ້ານເຮົາແທ້ໆຫັ້ນນະເນາະ ເຮົາກະເລີຍບໍ່ກ້າໄປຄົນດຽວວ່າຊີ້ຊະເນາະ. ນ້ອງໜິງກະບໍ່ໄດ້ລົງຄລິບປະມານຈັກມື້ ຫ້າມື້ເນາະທຸກຄົນ ຫຼັງຈາກທີ່ເສັດກອງບຸນແລ້ວ ແລ້ວກະພາກັນເພຍແຮງ ມ້ຽນເຄື່ອງມ້ຽນຂອງ ເຮືອນຫາກະແລ້ວເນາະທຸກຄົນເນາະ. ແລ້ວກະນ້ອງໜິງຫາກະໄປສົ່ງເຄື່ອງຢູ່ວັດ ເປັນຖ້ວຍນ້ອຍຫັ້ນນະທຸກຄົນ ເປັນຖ້ວຍນ້ອຍທີ່ເອົາມາໃສ່ຜ້າຈັງຫອກຈັງຫັນຫັ້ນ ຫາກະໄປສົ່ງມື້ວານນີ້ແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໄປ ດຽວນີ້ນ້ອງໜິງກັບນ້ອງແພນເຄ້ກຊິພາພີ່ໆ FC ໄປເບິ່ງບັນຍາກາດພ້ອມໆກັນເລີຍເນາະ. ເບິ່ງແຕ່ນ້ຳ ນີ້ ນ້ຳສານີ້ຄື ເປັນນ້ຳສາ ນ້ຳສານີ້ຢູ່ບໍລິເວນອັນນີ້ຄືເລິກເນາະ ນີ້ນະ ແຖວນີ້ນະ. ບໍລິເວນນີ້ເປັນບ່ອນທີ່ເພິ່ນຈົກຫີນຈົກຊາຍເດີທຸກຄົນ ແລ້ວກະບຸນເດືອນຫ້າມາແຕ່ລະປີເນາະ ໂອ້ ບໍ່ແມ່ນແຕ່ລະປີ ມີແຕ່ປີກາຍນີ້ແຫຼະ ຈຸເຮົາມາຫຼິ້ນຢູ່ນີ້ ມາຫຼິ້ນນີ້ເນາະ ມາຫຼິ້ນນີ້ ນີ້ນ້ຳສາໂຕນີ້. ດຽວນ້ອງໜິງຊິຖ່າຍໃຫ້ພີ່ໆ FC ເບິ່ງເດີ ເພາະວ່າເພິ່ນຫາກະເຮັດປີກາຍນີ້ ກະເລີຍໄດ້ມາປີກາຍນີ້ເນາະທຸກຄົນເນາະ ມາກັບນ້ອງລີຫັ້ນແຫຼະ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພີ່ໆ FC ເບິ່ງເນາະ. ໄປ ບາດນີ້ເຮົາຊິຖ່າຍບັນຍາກາດໃຫ້ພີ່ໆ FC ເບິ່ງເດີເນາະ. ນີ້ທຸກຄົນ ນີ້ກະຄືບັນຍາກາດຕອນແລງໆ ຕາເວັນໃກ້ຈະຕົກແລ້ວເດ້ນີ້. ນີ້ຢູ່ທາງຟາກນັ້ນເພິ່ນຈະເຮັດ ໂອ້ຍຕາຍ ເພິ່ນຈະເຮັດສວນເນາະທຸກຄົນນີ້. ບ່ອນນີ້ເປັນບ່ອນທີ່ເພິ່ນຈົກຫີນຈົກຊາຍເນາະທຸກຄົນນີ້ນະ. ນີ້ແບບນີ້ ເລິກເນາະ ບໍ່ເລິກ ໜ້າຈະບໍ່ເລິກ. ໄປ ໄປ ດຽວຊິພາພີ່ໆ FC ພຸ້ນ ເດັກນ້ອຍກຳລັງຊິໂດດ ເຫັນບໍ່ທຸກຄົນ? ເບິ່ງເດີ ເບິ່ງເດີ ເພິ່ນຊິໂດດລົງແລ້ວ. ນີ້ໆ ເຫັນບໍ່ ເຫັນບໍ່? ນີ້ໆ ນີ້ໆ ເອົ້າ ຄືບໍ່ໂດດ? ເອົ້າ ຖ້າເບິ່ງເນາະທຸກຄົນ ເພິ່ນຊິໂດດບໍ່? ເດັກນ້ອຍເນາະທຸກຄົນເນາະ ເດັກນ້ອຍສ່ຳນ້ອງແພນເຄ້ກນີ້ແຫຼະ ເລີກໂຮງຮຽນມາແລ້ວກະມາຫຼິ້ນນ້ຳ ຄືນ້ອງໜິງຕອນນັ້ນກະມາ ຕອນນັ້ນກະອາບຄືກັນເນາະທຸກຄົນເນາະ. ດຽວຖ້າເບິ່ງເພິ່ນໂດດ. ຕອນນັ້ນໄປຫາແຟນໂດດຢູ່ເຮືອນນັ້ນ ເອື້ອຍລີທຸກຄົນ. ຕອນນີ້ ຕອນນີ້ກະ ຄິດໂດດລອງເບິ່ງແມ ໂດດໄປຄັກເນາະ ໄດ້. ຕອນນີ້ນ້ອງໜິງຊູມກ້ອງຢູ່ທຸກຄົນ ໃຫ້ເຫັນເດັກ ນ້ອງຄົນນັ້ນເນາະ ເພິ່ນຊິໂດດແລ້ວ. ເອົ້າ ເອົ້າ ຄືບໍ່ໂດດ? ຖ້າລຸ້ນເບິ່ງເນາະທຸກຄົນ ວ່າຊິໂດດບໍ່. ແບບບັນຍາກາດບ້ານກະໃຫຍ່ເນາະທຸກຄົນເນາະ ບ້ານນີ້ເປັນບ້ານໃຫຍ່ແຮງເນາະ. ໄປ ເພິ່ນຄືຊິບໍ່ໂດດດອກ. ຈະມີເດັກນ້ອຍແບບນີ້ແຫຼະມາອາບນະ. ໂອ້ຍ ທາງນ້ອຍໆໜຶ່ງ ດຽວບໍ່ກ້າໄປ ໄປ ຂີ້ມົນ. ໂຮງຈັກເພິ່ນບໍ? ນີ້ ເມືອບ້ານເມືອ ແລ້ວໄປຊື້ປີ້ງຈີນນີ້ເນາະ ຖ້າເພິ່ນເຮັດປີ້ງຈີນ. ເອີ ໄປ ໄປ ອັນນີ້ເປັນອ່າງເກັບນ້ຳຕິບໍ? ໂຮງປັ່ນນ້ຳເພິ່ນ. ອໍ ນີ້ໆ ຕອນນັ້ນເຮົາເອົາລົດມາຮອດພີ້ໄດ໋ທຸກຄົນ ຕອນນັ້ນນະ. ອັນນີ້ເປັນບ່ອນເພິ່ນກ້າຢາງ ໂຕນີ້ນະ ກ້າຢາງ ຢູ່ທາງຝັ່ງລາວນີ້ນິຍົມກ້າຢາງແຮງທຸກຄົນ. ອັນນີ້ເປັນເບ້ຍຢາງພາລາຂອງເພິ່ນເນາະ. ນີ້ ມານີ້ຈະເປັນແບບນີ້ ນີ້ ເອີ ເອົ້າ ບໍ່ກ້າ ບໍ່ກ້າໂດດຊ້ຳ. ຫຼີກລົດເພິ່ນເດີ ລົດເພິ່ນມາ. ນີ້ ຕອນນັ້ນມາຕະຫຼອດ ມາເກືອບທຸກທິດ ວັນພຸດແມ່ນມາຕະຫຼອດເລີຍ ມາຫຼິ້ນເນາະ. ຫຼີກລົດເພິ່ນກ່ອນນີ້ ລົດເພິ່ນກໍຈະມາແບບນັ້ນແຫຼະ ນີ້ ແບບນີ້ແນ່ ລົດເພິ່ນມາ ໄປ. ເບິ່ງນ້ອງຄົນນັ້ນ ເພິ່ນບໍ່ກ້າໂດດທຸກຄົນ ເພິ່ນລົງນີ້ແລ້ວກໍຍ່າງໄປພຸ້ນ ຍ່າງໄປກ່ອນແມ່ ນີ້. ເປັນແບບນີ້ເລີຍ. ອັນນີ້ແມ່ນທໍ່ນ້ຳຫວາ? ອັນນີ້ແມ່ນອັນຂົວເກົ່າ ຂົວເກົ່າຂອງເພິ່ນ ແລ້ວເພິ່ນເຮັດອັນນັ້ນ ເພິ່ນເຮັດເປັນທໍ່ນ້ຳ. ອໍ ອັນນີ້ແມ່ນຂົວເກົ່າ. ເອີ ນີ້ມັນກໍບໍ່ໄດ້ເລິກໃດ ມັນບໍ່ໄດ້ເລິກເດີເນາະ ນີ້ ອັນໜ້າຈະນ້ອງເພິ່ນບໍ່ກ້າໂດດ ເພາະວ່າມັນເປັນອັນກ້ອນຂີ້ຫີນຢູ່ຫັ້ນເນາະທຸກຄົນເນາະ. ນີ້ ມັນກໍບໍ່ໄດ້ເລິກໃດ ນີ້ ນ້ອງເພິ່ນມາອາບແບບນີ້. ຕອນນັ້ນເອື້ອຍນິງມາແຕ່ຕອນໃດ? ມາແຕ່ຕອນ ມ.5 ມ.6 ມາແຕ່ຕອນ ມ.5 ມ.6 ອັນສະພາບຂົວກໍຄືວ່າຍັງຄືເກົ່າຢູ່ເດີເນາະ. ອ້າວ ຕອນນັ້ນເພິ່ນໃຊ້ໄມ້ຫວາ? ເຮັດອັນນີ້ແຫຼະ ຕອນນັ້ນເພິ່ນໃຊ້ໄມ້ລະ ອັນມາລະເພິ່ນປ່ຽນເປັນແນວນີ້ ເຮັດເປັນເຫຼັກແນວນີ້. ທາງນັ້ນເພິ່ນເຮັດຮົ້ວເຮັດສວນເນາະທຸກຄົນ ບໍ່ ທາງນັ້ນເພິ່ນເຮັດສວນ. ຄິດວ່າອັນຂົວທີ່ວ່າເພິ່ນອັນໄດນ້ຳຂຶ້ນໄປ ໄດນ້ຳ ໝູ່ນ້ອງຄິດເອງ ໝູ່ນ້ອງເປັນຄິດ ຄືບໍ່ໂດດອັນນີ້ແດ່ ຄືບໍ່ຂຶ້ນມາໂດດອັນນີ້. ອັນນີ້ແມ່ນໜ້າອັນຈະອັນເປ້ ຍ້ອນນ້ອງໆເພິ່ນຂຶ້ນໄປນີ້ແລ້ວເພິ່ນໂດດລົງເນາະ. ໄປເບິ່ງທາງຝັ່ງນັ້ນ ລົດເຮົາລັອກຄໍແລ້ວຫວາ ລັອກ. ໂຫ ແຖວນີ້ບໍ່ສັ້ນປານໃດ. ຕາເວັນໃກ້ຈະຕົກເລີຍ. ໂອ້ຍ ຍັງບໍ່ຕົກນະ ຍັງຢູ່ສູງຢູ່ເລີຍ. ມີລົດເພິ່ນມາຫວາ? ໂອ້ ລົດມາທຸກຄົນ. ນີ້ ກໍຈະໄປແບບນັ້ນ. ເປີດເບິ່ງກ່ອນ. ຮະ? ມັນຄືຊິເລິກເນາະ ຕື້ນໆໜຶ່ງ ໂດດໄປຈະເຈັບໂຕບໍ່? ບໍ່ ມັນກໍ ໂດດໄປມັນກໍຈ້ຳບໍ່? ເລື່ອງຈ້ຳມັນກໍຈ້ຳ ມັນທັກ ຈ້ຳແນ່ນອນ. ປະມານນີ້ເນາະທຸກຄົນ. ໄປໃສມາແມ່ຕູ້? ໄປຊອກຫວາຍ. ເອີ ແມ່ຕູ້ພໍ່ຕູ້ທາງຊົນນະບົດເພິ່ນກໍຈະເຮັດແບບນີ້ແຫຼະເນາະທຸກຄົນເນາະ. ແລງມາກໍໄປຊອກງົວຊອກຄວາຍ ຫຼືວ່າຕອນເຊົ້າມາເນາະ ຕອນເຊົ້າມາເພິ່ນກໍຈະພາກັນໄປອັນ ປ່ອຍງົວປ່ອຍຄວາຍເນາະ. ຮະ ລົງໄປເດີ. ອັນຂົວເກົ່າອະ. ເອີ ຂົວເກົ່າໜ້າຈະແມ່ນໂຕນີ້ທຸກຄົນ. ພຸ້ນ ເບິ່ງທາງພຸ້ນທຸກຄົນ ພຸ້ນ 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 ເຮັດຮົ້ວເຮັດສວນຢູ່ທາງນັ້ນ ຫົດສວນ. ແລງໆມາກະພາກັນຫົດສວນແບບນີ້ເນາະ. ວັນນີ້ຊິພາໄປພຸ້ນ ໄປ ເບິ່ງ. ປ້າ ຢູ່ນີ້ເພິ່ນປ່ອຍງົວປ່ອຍຄວາຍຫຼາຍເນາະ. ຫຼຽວໄປແບບນີ້ຄືເຮືອນຄົນບໍ່ທຸກຄົນ? ມັນຈະເປັນອັນຖຽງນາຂອງເພິ່ນເນາະ ເປັນຖຽງຂອງເພິ່ນ. ໂອ້ ອັນນັ້ນເພິ່ນປູກຜັກສະຫຼັດ. ໄປເບິ່ງຜັກນີ້ໄປ. ນ້ອງໆເພິ່ນອາບນ້ຳຢູ່ທາງນັ້ນເນາະ. ເພິ່ນກະຊິງົງແດ່ແນວໜຶ່ງວ່າ ເອົ້າ ຄືວ່າຈັບກ້ອງຖ່າຍຢູ່ເນາະທຸກຄົນ. ບາງຄົນທີ່ບໍ່ຮູ້ກະໜ້າຈະງົງໆແດ່ວ່າ ເອົ້າ ອີນີ້ມັນເຮັດຫຍັງ ຄືວ່າຈັບກ້ອງລະໃບຢູ່ຜູ້ດຽວເນາະ. ນີ້ສວນຜັກຂອງເພິ່ນ ງາມເນາະ. ງາມ ເປັນດິນຊາຍຕິອັນນີ້ ດິນຊາຍ. ອັນນັ້ນແມ່ນເພິ່ນອັນເຮັດຢາງຄົນ. ຄລິບນີ້ບໍ່ມີຫຍັງຫຼາຍເນາະ ຄລິບທີ່ບໍ່ມີສາລະ ບໍ່ມີສາລະເລີຍ. ເຂົາລືມ ອັນ ບາງຄົນກໍບໍ່ກ້າເລີຍເດ້ ບາງຄົນກໍບໍ່ກ້າແທ້ໆ ແຕ່ວ່າ ອັນ ບໍ່ ອັນນັ້ນ ບໍ່ກ້າ ແຕ່ວ່າຕ້ອງໄດ້ເຮັດເນາະ. ບໍ່ກ້າຂີ່ຂ້າມ ແຕ່ວ່າເຮົາຕ້ອງໄດ້ຕັດສິນໃຈຂີ່ຂ້າມ ເພາະວ່າຫຍັງ? ບາງເທື່ອເຮົາເອົາເຄື່ອງມາແບບມະຍຸມະຍະ ແລ້ວກະໜັກແດ່ເນາະ ເປັນນອກເປັນນ້ຳບໍ່ ເຮົາຊິ ອັນ ຫາບຂ້າມມາມັນກະບໍ່ໄດ້ເນາະທຸກຄົນ. ເຮົາຈະໄດ້ ອັນ ຕ້ອງໃຊ້ລົດ. ນ້ອງໜິງກະຢ້ານຄືກັນ ໄປນາກະຢ້ານຄືກັນເນາະທຸກຄົນເນາະ. ໄປນາແຮ່ງຂົວໄມ້ຊ້ຳ. ແມ່ນ ໄປນາຫັ້ນມາເປັນຂົວໄມ້ເນາະທຸກຄົນ ຄືທີ່ຖ່າຍໃຫ້ພີ່ໆ FC ເບິ່ງຫັ້ນແຫຼະເນາະ. ມັນເປັນຂົວໄມ້ ແຕ່ວ່າເຮົາຈຳເປັນ ເຮົາຢ້ານ ບໍ່ແມ່ນເຮົາຢ້ານ ເຮົາກະຢ້ານຢູ່ ແຕ່ວ່າ ອັນ ເຄື່ອງທີ່ເຮົາເອົາໄປຫັ້ນນະເນາະ ໄປກັບເອື້ອຍຕອນນັ້ນ ເຄື່ອງເຮົາທີ່ເອົາໄປແບບເປັນໝໍ້ບໍ່ ເປັນໝໍ້ ແຕ່ວ່າບໍ່ແມ່ນໝໍ້ເປົ່າເດ້ທຸກຄົນ ເປັນໝໍ້ອັນກິນຫັ້ນນະເນາະ ເປັນໝໍ້ອັນກິນ ແຕ່ວ່າເຮົາໄປຜູ້ດຽວກັບລົດອີກ ຈັກອີ່ຫຍັງມະຍຸມະຍະນຳລົດຫັ້ນເນາະ ເຮົາກະຈຳເປັນໄດ້ເອົາລົດໄປ ແຕ່ເຮົາກະຊິຢ້ານກະ ມັນກະບໍ່ຢ້ານປານໃດເນາະທຸກຄົນ ຂົວເຮົາກະແປງທຸກປີທຸກປີເລີຍເນາະ. ປະມານນີ້ ຄລິບນີ້ພາພີ່ໆ FC ມາເບິ່ງບັນຍາກາດຢູ່ແຖວບ້ານນ້ອງໜິງເນາະ ຖ່າຍຄລິບໃຫ້ພີ່ໆ FC ເບິ່ງ ແລ້ວກະພານ້ອງແພນເຄັກມາແດ່ ນ້ອງແພນເຄັກບໍ່ເຄີຍມາຈັກເທື່ອແມ່ນບໍ່? ແມ່ນ. ບໍ່ແມ່ນລັກມາລະບໍ່? ບໍ່ເຄີຍມາ. ຊິລອງຖາມເບິ່ງ ຊິລອງ ບາງເທື່ອນ້ອງໆແພນເຄັກຕົວະເນາະທຸກຄົນ ເບິ່ງໜ້ານີ້ເຫັນບໍ່? ບໍ່ໄດ້ມາ ເບິ່ງໜ້ານີ້ ຈັກເທື່ອ ກໍຍັງຊິຖາມອ້າຍໜິງຢູ່ ອ້າວ ຄືມາດ້ານນີ້ ເຫັນມີແຕ່ບ້ານຄົນ ບໍ່ເຄີຍມາຈັກ ອັນບ້ານນີ້ເພິ່ນຮ້ອງວ່າບ້ານແຈນ້ຳລັນ ໂຕນີ້ນະ ແຈນ້ຳລັນ ເພິ່ນວ່າໄປທາງນີ້ກໍໄດ້ນ້ຳລັນ ສ່ຽວໂຕນັ້ນ ສ່ຽວເອື້ອຍໜິງ ໜິງວ່າໄປທາງນີ້ແຫຼະນ້ຳລັນ ນ້ຳລັນ ບໍ່ແມ່ນເພິ່ນຂຶ້ນ ມັນມີທາງໄປໄດ໋ ໄປນ້ຳລັນຫັ້ນນະທຸກຄົນ ໝູ່ນ້ອງໜິງສະໄໝຮຽນຫັ້ນນະ ເພິ່ນວ່າໄປທາງນີ້ ໄປນ້ຳລັນໄດ້ເນາະ. ງົວຄວາຍແຖວນີ້ຫຼາຍເນາະ ເອົາອັນງົວຄວາຍມາປ່ອຍຢູ່ແຖວນີ້ເນາະ. ໄປ ທຸກຄົນ ເຮົາຊິຍ່າງກັບແລ້ວເດີ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາຖ່າຍຄລິບໃຫ້ FC ເບິ່ງ ເພາະວ່ານ້ອງໜິງບໍ່ໄດ້ລົງຄລິບຫຼາຍມື້ແລ້ວ. ມີໃຜຄິດຮອດແດ່ບໍ່? ໜ້າຈະບໍ່ມີ. ໂອເຄ ຄລິບນີ້ກະຈະປະມານນີ້ເດີ. ດຽວຊິປິດກ້ອງໃຫ້ພີ່ໆເບິ່ງ ພີ່ໆ FC ເບິ່ງອີກເທື່ອໜຶ່ງເດີເນາະ. ນ້ຳຢູ່ທາງນັ້ນມັນບໍ່ໄດ້ເລິກໃດ໋ ຢູ່ພຸ້ນນະມັນບໍ່ໄດ້ເລິກໃດ໋ ທາງນັ້ນ ນ້ຳອັນນັ້ນຄືກັນ ຂຶ້ນໄປພຸ້ນຮອດອັນ ນ້ຳມາເດີ ເພິ່ນຮ້ອງເພິ່ນນ້ຳສຽດ ນ້ຳມາເດີ. ເດັກໆກຳລັງອາບນ້ຳ ນ້ອຍກຳລັງອາບນ້ຳ. ໄປ ເພິ່ນໄປເບິ່ງງົວເບິ່ງຄວາຍມາ ນ້ອງເພິ່ນຊິໂດດ. ບໍ່ລະ ບໍ່ທະ ເອົ້າ ບໍ່ໂດດຊ້ຳຫວາ? ເຂົາອາຍກ້ອງ ອາຍກ້ອງ ໂດດ ເບິ່ງນ້ອງເພິ່ນຊິໂດດທຸກຄົນ. ສ່ຽວເຄັກບໍ່ເຄັກ? ວ້າວ ລົງແລ້ວ. ອ້າວ ຄືບໍ່ໂດດ? ໂອ້ ອັນນັ້ນທຸກຄົນ ຕອນນັ້ນນ້ອງໜິງກໍໂດດຄືກັນເນາະ ບໍ່ແປກໃຈ. ຕອນນັ້ນແຮ່ງໂດດສູງກວ່ານີ້ອີກທຸກຄົນ ບໍ່ແມ່ນວ່າອັນຂີ້ໂມ້ເດີເນາະ. ໄປ ປະມານນີ້ແຫຼະເດີ. ນີ້ເດັກນ້ອຍ ນ້ອງໆເພິ່ນອາບນ້ຳ ນີ້ ໂອ້ ປະມານນີ້ແຫຼະເນາະທຸກຄົນ. ຕອນນີ້ເຮົາຊິພາກັນເມືອແລ້ວເດີເນາະ. ເປັນຈັ່ງໃດເນາະແພນເຄັກ ຄວາມຮູ້ສຶກ? ຄັກບໍ່? ຄັກ. ແມ່ນບ້ານນ້ອງເຄັກນີ້ອາບທຸກມື້ເລີຍ. ມັນເສຍ ແຕ່ວ່າມັນຢາກອັນຕື້ນໜ້ອຍໜຶ່ງເນາະ. ມັນຢາກຕື້ນອັນນັ້ນ ມັນຢາກຕື້ນໜ້ອຍໜຶ່ງ ລະເວລາເຮົາໂດດລົງຫັ້ນ ເຮົາຢ້ານຖືກກ້ອນຫີນ. ປະມານນີ້ເດີທຸກຄົນ. ຄລິບນີ້ກະພາພີ່ FC ມາເລາະຊົມບ້ານໃກ້ໆເຮືອນຄຽງກັນເນາະ. ໂອເຄ ຖ້າໃຜມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ນ້ອງໜິງເດີ. ທີ່ສຳຄັນແມ່ນລໍກົດກະດິ່ງ ລໍຄລິບໃໝ່ໆຈາກນ້ອງໜິງໄດ້ເນາະ. ນ້ອງໜິງກັບນ້ອງລີ້ມີແຜນວ່າຊິໄປໄທເນາະທຸກຄົນເນາະ ບໍ່ຮູ້ວ່າຊິໄປຈັງຫວັດໃດເດີເນາະ. ໂອເຄ ໄວ້ເຈີກັນຄລິບໜ້າເດີທຸກຄົນ ບາຍບາຍ.